ເບິດ 100,000 ບາດນີ້ ເງິນຈາກຜູ້ໃຫຍ່ເພິ່ນແຫຼະນີ້ພີ່ນ້ອງເອີຍ ແມ່ພຸດຕາວັນເນາະພີ່ນ້ອງເນາະ ຈາກ USA ຫຼືວ່າຈາກອາເມລິການັ້ນແຫຼະພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ບ່າວໂກ 150 ດອນພີ່ນ້ອງນີ້ ຊື້ໃຫ້ນ້ອງອຳພອນເດີພີ່ນ້ອງເດີ ເອົານີ້ ໃຫ້ເຈົ້າພິເສດ ພິເສດ ນ້ຳໝາກພ້າວ ທຳຊິເອົາບາດເງິນລະ ຮະ 19,500 ຫູ ສຳມາລົງແຮງແທ້ ທາງບ້ານຂ້ອຍຄືວ່າ 22 ພຸ້ນ ແຮງລົງໜັກບາດນີ້ ຄິດວ່າຊິໄດ້ນັບເງິນລ້ານ ບໍ່ໄດ້ນັບພີ່ນ້ອງເອີຍ ກາເຟແຮງລົງ ລາຄາລົງຊ້ຳ 19,500 ເຮັດຈັ່ງໃດບັດນີ້ ຮະ ເຮັດຈັ່ງໃດບັດນີ້ ປະ ຂາຍມື້ອື່ນ 17,500 ຖາມໃໝ່ກໍໄດ້ ແລ້ວກໍຊິແຊັດໃສ່ ບ່ອນ ຄ້ອຍບ້ານໂກງຫັ້ນນາ ລົງໄປຫັ້ນ ລົງແຕ່ຄ້ອຍນີ້ໄປບ່ອນ ຂອບໃຈ 20,000 ນີ້ຂາຍເດ້ ແມ່ນ 19,000 ວ້າ ຊິເອົາຈັກແຖວ? ເອົາສີ່ແຖວເລີຍ ຫ້າແຖວ ຖືກແທ້ ຜູ້ຊາຍຊິແບກ ໃຫ້ຜູ້ຍິງຫັ້ນຖືກ້ອງ ນ້ອງເອີຍ ບອກວ່າ 40 ປາຍພຸ້ນນະ ກິນອີ່ມໃໝ່ໆ 50 ກໍມີເດ້ ມີບໍ່? ກຳລັງກິນເປັບຊີໃໝ່ໆ ບໍ່ຮູ້ວ່າຊິຫຍໍ້ເດ້ ກິນນ້ຳອັດລົມເຂົ້າໄປ ເອົ້າ ໂອ້ຍ ໄຫວເດີ ມານີ້ເດີ ຊິກັບເດ້ ມານີ້ເດ້ ມື້ອື່ນຊິໄປຫັ້ນຕໍ່ແລ້ວເນາະ ໄປຫັ້ນຕໍ່ ພວກຂ້ອຍວ່າຊິໄປອັນນັ້ນ ໄປ ເຊີງ ປັ່ນເຂົ້າ ປັ່ນເຂົ້າບ່າວນົງ ຖ້າວ່າບໍ່ໄດ້ປັ່ນຫັ້ນກະຈຶ່ງຊິໄປເກັບຊອຍ ຊິໄດ້ແຊັດໃສ່. ປ້າ ພີ່ນ້ອງເອີຍ ຖື ບາດນີ້ຊິຊື້ແນວເຢັນໆ ໄປໃຫ້ນ້ອງອຳພອນນັ້ນແຫຼະພີ່ນ້ອງເອີຍເນາະ ເຢັນໆ ກະມີນ້ຳແຂງນ້ຳກ້ອນເນາະ ໄປຊື້ຫຍັງໃຫ້ລາວບາດນີ້ ມີນ້ຳກ້ອນບໍ່? ເງິນຈາກຜູ້ໃຫຍ່ເພິ່ນໃຫ້ມາເນາະພີ່ນ້ອງເນາະ. ເອົານ້ຳກ້ອນໃຫ້ເຮົາ 10,000 ເດີ ນ້ຳກ້ອນໃຫ້ເຮົາກໍ 10,000 ເອົາ ເອີຍ ມິລິນດານີ້ຊະ ເຢັນໆ. ເອົານີ້ ຮຶບ ອຶບ ປາ ໃຫ້ນ້ອງອຳພອນເພິ່ນ ໃຫ້ສະໜຸ່ມ ສາມຕຸກ ອ້າວ ບາດນີ້ໄລ່ຕັງ ໄລ່ເງິນ 70 70 ບໍ່? ຕຸກເທົ່າໃດ? ຕຸກ 20,000 ເອົາອີກ 70 80 90 ເນາະ ແມ່ນບໍ່? ແມ່ນໆ 90 ມີບໍ່ຕົວ 10,000 ນີ້? 10,000 ນັ້ນນ້ອຍເດ້ ຕົວນັ້ນ 10,000 ແວ່ນຕານ້ອຍ ແມ່ນບໍ່? ນີ້ໄດ້ບໍ່? ເອົາຕົວນີ້ຊະ ເອົາ ເບິດ 100,000 ບາດນີ້ ເງິນຈາກຜູ້ໃຫຍ່ເພິ່ນແຫຼະນີ້ພີ່ນ້ອງເອີຍ ແມ່ພຸດຕາວັນເນາະພີ່ນ້ອງເນາະ ຈາກ USA ຫຼືວ່າຈາກອາເມລິການັ້ນແຫຼະພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ບ່າວໂກ 150 ດອນພີ່ນ້ອງນີ້ ຊື້ ໃຫ້ນ້ອງອຳພອນເດີພີ່ນ້ອງເດີ. ເງິນຈາກຜູ້ໃຫຍ່ເພິ່ນໃຫ້ມານັ້ນແຫຼະພີ່ນ້ອງເອີຍ. ໂອ້ຍ ເອົາກັນນອກອອກເບິ່ງຄັນນີ້. ນີ້ ໄປ ຖືໄດ້ບໍ່ ອັນນັ້ນ ເອົາໄປໃຫ້ເພິ່ນພີ່ນ້ອງເອີຍ. ໂອ້ ລົດຂົນອັນນີ້ນີ້ ໄປ. ຖືເອົາພີ່ນ້ອງ ໄປ. ລົດຫຼາຍດີທາງນີ້. ຊື່ມິລິນດາ ນ້ຳສົ້ມນ້ຳຫວານນີ້ແຫຼະພີ່ນ້ອງເອີຍ ໄປໃຫ້ເພິ່ນ ແລ້ວກໍໃຫ້ຊາວໜຸ່ມບ້ານທີ່ວ່າມາຊ່ອຍນະ ມາຊ່ອຍແດ່ ແລ້ວກະເອົາເງິນເຂົ້າໂຄງການແດ່ພີ່ນ້ອງເອີຍ. ຊາວໜຸ່ມ ທາງຊາວໜຸ່ມບ້ານ ເພາະວ່າ 21 ຄົນ 21 ຄົນກະ ອີ ລືມຊື້ຈອກເຮີ້ຍ. ມີບໍ່ເດ້ ມີຕິ ຈອກຢູ່ເຮືອນລາວ ຈັກຈອກໜຶ່ງສອງຈອກ. ແມ່ນບໍ່ ລົດຄັນນີ້ບໍ່? ບໍ່ແມ່ນ. ອ້າວ ໂທ້ ບໍ່ແມ່ນບໍ່ລົດຄັນນີ້? ແມ່ນບໍ່? ແມ່ນ ລົດຄັນນີ້ບໍ່? ແມ່ນບໍ່? ອຸ້ຍ ບໍ່ເຫັນ ລົດຕຳ. ໃຊ່ແຫຼະ ເຂົາໄປໃສເບິດແຫຼະ? ເພາະແຕ່ວ່າລົດຄັນທີສອງໂຕເຂົາຈະຂີ່ນະ ລົດຊາວໜຸ່ມຫັ້ນນະ ແທ້ແຫຼະ ແມ່ນຕິ. ໂອ້ ມາແລ້ວບາດນີ້ ຈັດເຕັມເລີຍເດ້ບາດນີ້. ອ້າວ ລຽກລົດເຮົາ ໂອ້ຍ ຊິໄດ້ປ່ຽນອັນນັ້ນກາບໜ້າມັນເລີຍ ເບຣກກາບໜ້າ ດັງຈີດໆພຸ້ນນະ ກິນຂະໜາດເລີຍ. ແມ່ນວ່າມາເກັບຊາວໜຸ່ມອັນນີ້ ແມ່ນບໍ່? ມາຕິ ມາກິນອັນນີ້ນີ້ ຊື້ມາໃຫ້ເດ້ນີ້ ນີ້ໆ ນ້ຳຫວານນີ້. ໂອ້ຍ ໃສແຫຼະ ນ້ອງອຳພອນເພິ່ນນະ ນ້ອງອຳພອນ ອຳພອນ ພີ່ມາເອົາອັນນີ້ນີ້ ເຂົາໄປໃສເບິດແຫຼະ ຊາວໜຸ່ມຫະ. ໂອ້ ໄດ້ຫຼາຍຂະໜາດພີ່ນ້ອງເອີຍ ກາເຟເພິ່ນນີ້. ໂອ້ ບໍ່ທຳມະດາ ເຊາະອ່ອນເດ້. ເຂົາເມືອແຫຼະ. ອ້າວ ເຂົາມາລົງນີ້ບໍ່? ກໍເຫັນເຂົາລົງຢູ່ຫັ້ນ. ຢູ່ໃສ? ຫັ້ນນີ້ ເຂົາເຫັນເຂົາລົງຢູ່ຫັ້ນເນາະ. ເຂົາຍ່າງມາບໍ່ແຕ່ນັ້ນ? ຕົວວ່າຈະຂີ່ຫັ້ນ ພວກຊາວໜຸ່ມຫັ້ນນາ. ຂ້ອຍຊື້ມາໃຫ້ລາວ ມີ ແມ່ນບໍ່? ສຳພໍວ່າເຫັນຫຼາຍຄົນເນາະ ເຫັນວ່າຫຼາຍຄົນເນາະ ເມື່ອກີ້ນີ້. 21 ຄົນ ໃສ່ເລີຍເຮີ້ຍ ນີ້ ເຕັມທີ່. ເຂົາບໍ່ມາວ່າຕອນແລງ? ເຮັດຈັ່ງໃດມື້ນີ້? ເອົານີ້ ໃຫ້ເຈົ້າພິເສດ ພິເສດ ນ້ຳໝາກພ້າວ ທີ່ເຫຼືອກະ ແຊ່ຕູ້ເຢັນໄວ້ ແຊ່ຕູ້ເຢັນໄວ້ໃຫ້ພີ່ນ້ອງເຈົ້າຊະ ພີ່ນ້ອງເຈົ້າ. ມື້ອື່ນກໍໄດ້ ມື້ນີ້ກໍໄດ້ ແລ້ວແຕ່. ໂອ້ ຊິຂາຍເລີຍບັດນີ້. ຖາມວ່າໂລເທົ່າໃດ? ຮະ? ແລງໆ ຜົວອີເປມມາຈາກມືຖືແມ່ນບໍ່? ບໍ່ແມ່ນ 28 ຫຼື 29 ສອບ ຈັກສອບທັງໝົດ? ໂອ້ ສະອອນພີ່ນ້ອງເອີຍ ກາເຟນີ້ ໂອ້ ຫຼາຍຂະໜາດເດ້. ສອງຄັນລົດພຸ້ນ 20 ປາຍສອບ. ທຳຊິເອົາບາດເງິນລະ. ຮະ? 19,500. ຫູ ທຳມາລົງແຮງແທ້ ທາງບ້ານຂ້ອຍຄືວ່າ 22 ພຸ້ນ. ສອງຍັງລົງ ຊິຮຽນລົງສູງ ຊິຮຽນ. ທາງຈະຮຽນແມ່ນແລ້ວ ເພິ່ນຈຳກັດຜູ້ດຽວເພິ່ນ ເພິ່ນເອົາຜູ້ດຽວເພິ່ນແຫຼະ. ແຕ່ວ່າທາງບ້ານເຂົານີ້ 22 ປາກຊ່ອງ. ຂາຍຫຍັງໃຫ້ຂ້ອຍ ຂ້ອຍຢູ່ ຂາຍຢູ່ບ້ານອ້າຍ. ກໍໄປຂາຍ ຮອດລີເຈືອງ ທີ່ໃກ້ໆນີ້ ວິລະຄາວໄປຫັ້ນນະ ໃສ່ລົດຮອນໄດເຈົ້າໄປ. ໃສ່ຮອນໄດໄປ ເຫຼືອອີກ ເຫຼືອກິນ ຄ່ານ້ຳມັນແສນໜຶ່ງ 200,000 ກໍໄດ້ແຫຼະ ໄປຂາຍຢູ່ຫັ້ນ. ຖ້າວ່າຂາຍມື້ນີ້ ໄປຂາຍຢູ່ຫັ້ນ ຖ້າວ່າຢູ່ນີ້ 19,500 ເດ້ ຢູ່ຫັ້ນ 22 ກຳໄລງາມ. ຢູ່ຫັ້ນໃສ່ລົດຮອນໄດໄປວືນ ຄາວດຽວຮອດ. ຝົນກໍບໍ່ໄດ້ຕົກ. ຈະມາລົງແຮງແທ້ມື້ນີ້ ມື້ວານເທົ່າໃດ? ມື້ວານ 22. ມື້ວານ 20,000. ຢູ່ນີ້ບໍ່? ໂດຍ. ແຮງໜັກ ແຮງໜັກ ມື້ນີ້ກໍຫຼຸດອີກ ມື້ອື່ນນີ້ແຮງຫຼຸດບາດນີ້. ເຕັມແຕ່ກາເຟຢູ່ນີ້. ເອີຍ 19,500 ປະວັນນີ້ເນາະ ແຕ່ປະມື້ອື່ນ ມື້ອື່ນຖ້າວ່າມັນຂຶ້ນກໍຈຶ່ງຂາຍ. ແຮງໜັກກວ່ານີ້. ຄັນ 19,500. ໂອ້ ແຮງລົງເນາະ ແຮງລົງໜັກບາດນີ້. ຄິດວ່າຊິໄດ້ນັບເງິນລ້ານ ບໍ່ໄດ້ນັບ ນ້ອງເອີຍ. ກາເຟແຮງລົງ ລາຄາລົງຊ້ຳ 19,500. ເຮັດຈັ່ງໃດບາດນີ້? ຮະ? ເຮັດຈັ່ງໃດບາດນີ້? ປະ ຂາຍມື້ອື່ນ 17,500 ເນາະ. 17 ມື້ອື່ນນີ້ ຂາຍມື້ອື່ນ ມື້ອື່ນ 18. ຄັນເຈົ້າມີລົດຮອນໄດກໍຂຶ້ນໄປຮອດອັນນັ້ນ ລີເຈືອງຫັ້ນ ກໍຊິໄກຫຍັງ ທາງບ້ານຂ້ອຍລີເຈືອງກໍຂາຍແຖວນັ້ນ. ເພາະວ່າໂຕນີ້ນີ້ ເຈຮຽນລາວຈຳກັດຜູ້ດຽວ. ຂາຍຢູ່ນອກ ບ່ອນອ້າຍຂາຍ ບ້ານໂກງ. ບ້ານໂກງ ໄປຖາມຢູ່ບ້ານໂກງນີ້. ບ້ານໂກງ. ຖາມຢູ່ບ້ານໂກງ ບາງທີບ້ານໂກງຂຶ້ນ ເພາະວ່າແຕ່ບ້ານເຈົ້າ ໜອງກັນ ດອນຊາ ໄປຫາເຈຮຽນຫັ້ນເບິດ ທາງນັ້ນເບິດ ເຂົ້າໄປ ແຕ່ດອນຊາຫັ້ນບໍ່ຮູ້. ດອນຊານກໍມານີ້ ທົ່ງຫວາຍນະ ບໍ່ຮູ້ວ່າທົ່ງຫວາຍຂາຍໃຫ້ເຈົ້າໃດ. ເພາະວ່າແຖວນີ້ມີແຕ່ເຈຮຽນເດ້ ເພິ່ນເມົາເດ້ ເພິ່ນເມົາ ມັນຈະຈຳກັດພຸ້ນ. ມີຈັກອິ້ວກໍອິ້ວເອົາ ຄືຈັ່ງຊີ້ນີ້ ນີ້ ຮະ ບໍ່ຕົກດອກ ຕົວອິ້ວນີ້ ກິນເຕັມ ກິນເຕັມ ລາຄາກິນເຕັມ ຮະ ຕັກເອົາ ຕັກເອົາມາຊັ້ນ ອາຈົກ ລະ ມີແຕ່ລະວັງເດັກນ້ອຍເດີ ຖ່າຍວ່າເດັກນ້ອຍປະເປືອຍ. ມື້ນັ້ນຂ້ອຍຖ່າຍເກືອບຄືກັນ ເພາະບໍ່ໄດ້ເຫັນ. ໃຫ້ລາວນັ້ນກໍໄດ້. ໂອ້ຍ ພີ່ນ້ອງເອີຍ ກາເຟລາຄາລົງ ມື້ວານນີ້ 20,000 ມື້ນີ້ 19,500 ລາຄາລົງຊ້ຳ. ລົງຈ້ອຍ. ທ່ານໄປຖາມຢູ່ເບິ່ງຢູ່ບ້ານໂກງເນາະ ບ້ານໂກງ. ບ່ອນອ້າຍເພິ່ນເຄີຍຂາຍ ບ່ອນບ່າວອະນຸຂາຍ. ບ່ອນໃດລະຂາຍ? ບ່ອນບ້ານໂກງ ເຂົ້າໄປໃນຂົວ ອອກໄປນີ້ກໍມັນຊິຢູ່ລັດບົນຂ້ອຍນະ. ໂອ້ ບໍລິສັດ ອໍ ເບິ່ງຂ້ອຍຫັ້ນ ອັນນະ ຖາມຢູ່ຫັ້ນ ເຮົາລົງໄປນະຊະ ທາງນີ້ 19,500 ທາງນັ້ນຈະໜ້ອຍວ່າ 20,000 ກິນເຕັມ. ແລ້ວແຕ່ເນາະ ແລ້ວແຕ່ເພິ່ນຊິສະດວກ. ຖ້າເພິ່ນມີລົດ ເພິ່ນໄປທາງນັ້ນກະ ຖ້າວ່ານຳຫັ້ນກະເບິດບໍ່ຫຼາຍດອກ. ແສນໜຶ່ງກໍເຫຼືອເຟືອແຫຼະ ສ່ຳຮອດນັ້ນໄດ໋ ສ່ຳຮອດບ່ອນນັ້ນ ແມ່ນຊິໄດ້ໄກເດ້ ເຮົາມາທາງນີ້. ແຕ່ວ່າທາງເຂົາເຈົ້ານີ້ ກາເຟນີ້ຫຼາຍພີ່ນ້ອງ ນີ້ເຫັນບໍ່ ເຄີຍເຂົາເຈົ້າຕາກຈັ່ງຊີ້ນີ້ ບໍ່ ໃຄອີ່ລະມາຕາກນີ້ ໃຄອີ່ລະມາຕາກ. ແສນປາຍ ແສນປາຍໂລນີ້. ແຕ່ໂຕນີ້ນີ້ລາຄາດີ ຂາຍ. ບັດນີ້ຄືຕາກແຫ້ງຈັ່ງຊີ້ ແລ້ວກໍໄປສີອີກ ສີອອກ ແລ້ວສີກໍມາຂົ້ວ ແລ້ວຂົ້ວຈຶ່ງມາເຮັດກາເຟ ກາຕິມໍນີ້ ກິນເຂົາເຈົ້າກາເຟກາງ. ມາແມ່ ມາເອົານີ້ ກິນໃຫ້ລາວກໍໄດ້. ຊະນະບໍ່? ເສຍ 2-0 ເຍີ ບໍ່ຕູນນະແຊັບ ບໍ່ແຊັບ. ເຮັດຈັ່ງໃດເສຍ? ມາຮອດໄດ້ທີສອງເທົ່າໃດ? ຈັກແສນ? 800,000. ບັດທີໜຶ່ງເດ້? 200,000. ບໍ່ທຳມະດາເດ້. ສ່ວນອັນນັ້ນວ່າອີສັງ ຄວາມຕັ້ງໃຈເພິ່ນເດ້ ຄວາມຕັ້ງໃຈຂອງເພິ່ນ ເອົາຈົນແຊັບໃຫ້ໄດ້. ມື້ນີ້ບໍ່ໄດ້ຂາຍເນາະນີ້ເນາະ? ບໍ່ຈັກ ບໍ່ຂາຍກໍໄດ້ ມື້ອື່ນຝົນຕົກ ປະມັນຢູ່ນີ້ລະ ມື້ອື່ນຈຶ່ງຂາຍ. ຢ້ານມື້ແລງນີ້ແຫຼະ. ເຮີ ມື້ແລງຝົນຕົກ ມື້ອື່ນຈຶ່ງຂາຍ ບັດນີ້ແຮ່ງໄດ້ລາຄາເຕັມ. ໂອ້ ມື້ອື່ນ 17 ນີ້ແຮ່ງລຸກຂຶ້ນ. ຄັນ 17 ມື້ນີ້ 19. ມື້ອື່ນມາເບິ່ງ. ພໍ່ແມ່ຮຽນເພິ່ນຮັບ ມີ ເບິ່ນລົງຂ້ອຍອັນນີ້ຫັ້ນເດ້ ໃຫ້ອັນນັ້ນ ຄັນບໍ່ຂ້ອຍເມືອນີ້ກໍຊິຖາມໃຫ້ກໍໄດ້ ແລ້ວກໍຊິແຊັດໃສ່ ບ່ອນຂ້ອຍບ້ານໂກງຫັ້ນນາ ລົງໄປຫັ້ນ. ລົງແຕ່ຂ້ອຍນີ້ໄປບ່ອນ ຂອບໃຈ 20,000 ນີ້ຂາຍເດ້ ແມ່ນ 19,000. ອ້າຍ ແຊບພີ່ນ້ອງເອີຍ. ອ້າຍ ຄັນ 20,000 ຂາຍ ນີ້ 19,500. ເອົາໄປກິນໂລດຫັ້ນ ເອົາໄປກິນໂລດ ເອົາໄປກິນໂລດ. ໃຫ້ພີ່ເອື້ອຍເຈົ້າຫັ້ນ ໃຫ້ພີ່ເອື້ອຍ ແລ້ວກະໃຫ້ພີ່ອ້າຍ ໃຫ້ອ້າຍເຈົ້າຫັ້ນ. ມາເປມາຕົວະແອບເປ. ຂ້ອຍຄິດວ່າສາວໜຸ່ມເຂົາຊິລົງຢູ່ນີ້ ເຂົາລົງຢູ່ນີ້ ແຕ່ວ່າເຂົາເມືອແລ້ວ. ແມ່ນບໍ່? ເຂົາເມືອ. ຄັນນີ້ບໍ່ເຂົາຂີ່ຫັ້ນ? ຄັນນີ້ເນາະ. ຄັນນີ້. ເອົາ ລະວ່າຄັນຢູ່ຫັ້ນ ເຫັນຂະຍ່າງມາພຸ້ນ. ຄືກັນນີ້ນະ. ເຫັນຂະຍ່າງມາເຢຽວໆໆໆມາແຕ່ພຸ້ນ ແລ້ວກໍເຮົາບໍ່ທັນຊັ້ນນະ. ກິນຫຼາຍອີ່ຫຼີ ກິນຈົນບໍ່ເບິດ. ບາດເອື້ອມນີ້ ໂອ້ຍ ເຕັມທີ່ເລີຍ. ຄືທາງນີ້ນີ້ ອັນນັ້ນອີ່ຫຍັງ ລົດຊິງນີ້ຫຼາຍ. ເມື່ອກີ້ພໍ່ເຈົ້າບໍ່? ຜູ້ນັ້ນ ແມ່ນບໍ່? ຜູ້ນັ້ນບໍ່? ລາວເຮັດວຽກຢູ່ຫ້ອງການຫຍັງນະ? ເຮັດວຽກຫ້ອງການຫຍັງ? ຈັ່ງວ່າຊື່ລາວຂ້ອຍລືມນະ ຂ້ອຍເຄີຍເຫັນຢູ່ເລີຍຕອນປະຊຸມ ລາວກໍເຂົ້າໄປຢູ່ພຸ້ນ. ບໍ່ ລາວບໍ່ໄດ້ເຮັດວຽກຫຍັງ. ແມ່ນບໍ່? ປະຊາຊົນ. ປະຊາຊົນບໍ່? ໂດຍ. ມີນະຜູ້ໜຶ່ງນະ. ບໍ່ແມ່ນ. ຈັກ ອັນນັ້ນນະ ບ່າວໜອງບອງບໍ່ ຜູ້ໜຶ່ງນະ ກໍລືມລະຊື່ເພິ່ນ. ແຕ່ວ່າໃຜລະວະ ຂ້ອຍລືມແລ້ວນະຊື່ລາວ. ໂອ້ຍ ບໍ່ມີຕູ້ເຢັນໃສ່ບໍ່ ນ້ຳແຂງນະ? ບໍ່ມີ. ໃສ່ຫວດ. ລະລາຍແລ້ວ. ບໍ່ລະລາຍ ໃສ່ຫວດ. ອັນນີ້ກໍຊື້ ແຊ່ເຢັນຍັງຊື້ ເນາະ. ຕູ້ເຢັນ ຕູ້ເຢັນກັບຕົວນີ້ສ່ຳກັນບໍ່? ເຫັນໄໝ? ສະບາຍດີແນ່ນີ້. ສະບາຍດີ ສະບາຍດີ. ມາອີກແລ້ວບາດນີ້ ມາອີກແລ້ວ. ມານີ້ຮອດເຮືອນແລ້ວເດີພີ່ນ້ອງເດີ ມາຮອດເຮືອນຄົນດັງເລີຍພີ່ນ້ອງເອີຍ. ກຳລັງເຫັນເຮືອນຄົນດັງ. ມື້ນັ້ນມາບໍ່ທັນຮູ້ເລີຍເນາະ. ຍັງເລີຍ. ຄັ້ງແລກເລີຍເນາະ. ຄັ້ງແລກເລີຍນີ້. ນີ້ເລີຍເຮືອນຄົນດັງນີ້ ນີ້ ໄດ້ຍິນແຕ່ວ່າ ອ້າຍວ່າບໍ່ໄດ້ໄປຫານ້ອງອຳພອນ. ວ່າຢູ່ໃສເດ້ເຮືອນນີ້ ຂ້ອຍຄິດວ່າ ໃກ້ໆກັນເດ້. ໃກ້ກັນເດ້. ໂອ້ ລຽນມາແຕ່ພຸ້ນ ແລ້ວມານີ້ ແລ້ວໄປພຸ້ນ ໄປພຸ້ນມານີ້ ພໍດີ ສອດໄປສອດມາຢູ່ນີ້ແຫຼະ ໄປເບິ່ງ ແຕ່ວ່າອີກມຸມໜຶ່ງເນາະພີ່ນ້ອງເນາະ ໃນເມືອງທ່າແຕງກໍຄືເປັນໝູ່ບ້ານຊົນນະບົດເນາະພີ່ນ້ອງເນາະ ໃນເມືອງທ່າແຕງທີ່ວ່າມີສາລາກວນແບບນີ້ພີ່ນ້ອງເນາະ. ອັນດັບໜຶ່ງກໍຄືຢູ່ທີ່ບ້ານກັນດອນເນາະພີ່ນ້ອງເນາະ ແບບນີ້ຄືກັນ. ແຕ່ວ່າຢູ່ຫັ້ນນັ້ນເປັນເອກະລັກຂອງແຂວງເຊກອງເລີຍພີ່ນ້ອງເອີຍ. ແຕ່ວ່າບ່າວໂກເອງກໍດົນແລ້ວບໍ່ໄດ້ເຂົ້າໄປຖ່າຍບ້ານກັນດອນນັ້ນນະ. ແຕ່ກ່ອນໄປເລື້ອຍໆ ໄປຄູ່ມື້ພີ່ນ້ອງເອີຍ ທາງນັ້ນ ໄປຖ່າຍເບິ່ງ. ແຕ່ວ່າຢູ່ເທິງເຂົາເຈົ້າແກະສັນຍະລັກແບບສັດສາວາສິ່ງ ແລ້ວກະຮີດຄອງປະເພນີເຂົານີ້ແຫຼະພີ່ນ້ອງ. ເຂົາກໍຍັງແກະແຕ່ວ່າຢູ່ເທິງແມ່ນບໍ່? ມີບໍ່? ມີ. ສັນຍະລັກແບບຮູບເຂົາເຈົ້າແກະ. ຂຶ້ນໄດ້ແຕ່ຍາມບຸນບໍ່? ຄືຊິແມ່ນ ແຕ່ວ່າມື້ນັ້ນເຂົາວ່າບໍ່ໃຫ້ຂຶ້ນ ບໍ່ຂຶ້ນ. ແຕ່ຍາມບຸນນັ້ນແຫຼະ. ແຕ່ວ່າ ແຕ່ວ່າເຕັມໝົດແລ້ວ ຍາມເຂົາຟ້ອນນີ້ແຫຼະ ອ້ອມກວນນີ້ແຫຼະ. ເປັນທີ່ອັນນັ້ນ ເຮືອນນ້ອງອຳພອນນີ້ໃກ້ໆທາງນີ້. ໂອ້ຍ ນັ່ງເບິ່ງຢູ່ນີ້ ສະບາຍ. ເຍີະໆ ເຂົາ ຜູ້ຊາຍເຂົາກໍນຸ່ງຊຸດອັນນັ້ນຢູ່ຕິ. ເອົາກະຖືຕຶງໆໆໆ ແນວນັ້ນຕິ ກະຖືຢູ່ບໍ່? ຖື ແບບຫຍ້າວແບບອີ່ຫຍັງກະຖືຢູ່ຕິ ທ່ານຖືບໍ່? ແບບທາງບ້ານກັນດອນ. ເຂົາຖືບໍ່? ແບບຫຍ້າວ ແລ້ວກະອີ່ຫຍັງນະ ໂຕຟັນນັ້ນເດ້. ດາບ. ຕົວດາບ ແລ້ວກະແມ່ນສັງຂອງເຂົາ ເອກະລັກຂອງເຂົານີ້ຫຼາຍອີ່ຫຼີ. ມີຄືກັນ. ທາງນີ້ມີ ທາງນັ້ນກໍມີແຫຼະ. ສ່ວນເຜົ່າກະຕູຄືກັນ ທາງນີ້ກໍກະຕູ ທາງນັ້ນກໍກະຕູຄືກັນ. ເຜົ່າຄືກັນ. ຄືກັນໝົດ. ພຸ້ນແຫຼະ ເດືອນ 3 ພຸ້ນແຫຼະ ວັນທີ 5 ພຸ້ນແຫຼະ ຊິໄດ້ໄປອີກ ຊິໄດ້ໄປເບິ່ງທາງກັນດອນ. ບໍ່ເຊີນເຮົາກໍໄປນະ ເຮົາກໍຮູ້ຈັກຢູ່. ເພາະພີ່ນ້ອງກໍມີຢູ່ກັນດອນ ມີເນາະ ພີ່ນ້ອງທາງ ອັນນັ້ນ ທາງແມ່ນີ້ແຫຼະ ຢູ່ກັນດອນ ແບບເພິ່ນໄປເອົາຜົວຢູ່ຫັ້ນເດ້ ແລະ ທາງພີ່ນ້ອງຢູ່ເຮືອນຊາຍ ແລ້ວເພິ່ນໄປເອົາຜົວຢູ່ກັນດອນ ບາດນີ້ໄປ ເອື້ອຍ ຄົນກັນດອນຄືກັນ. ຮະ? ເອື້ອຍເຈົ້າ ເອື້ອຍຢູ່ນີ້ນີ້ແຫຼະ ຄົນກັນດອນ. ຊາວໜຸ່ມ ຊາວໜຸ່ມ ມາກິນ ມາກິນເປັບຊີເດີ. ໄອບໍ່? ໄອແລ້ວວັນນີ້. ເອີນາ ບາດນີ້ຊິໄດ້ເມືອແລ້ວ ບາດນີ້ຊິໄດ້ກັບແລ້ວ ບາດນີ້ນີ້ ຊິໄດ້ກັບກ່ອນພີ່ນ້ອງ. ເຮົາມາແຕ່ໃດແລ້ວບໍ່ເຫັນນຸ່ງເສື້ອເຮີ້ຍ ເດັກນ້ອຍເຂົາຢ້ານ ຢ້ານ ຊ່ອງເຮົາ ເຮົາຢ້ານໄດ໋ ຈັ່ງນັ້ນປຸ້ຍໄປເລີຍ ຊ່ອງໃຫຍ່ນີ້ ວາຍວຸ້ນໃນ ເຫຼືອແຕ່ຊື່ເດ້ ຊິບອກ. ນ້ອງບອງຂີ່ລົດ ໂວ້ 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 ນ້ອງບອງພີ່ນ້ອງເອີຍ ໂຈ້ ໂຈ້ ຈົວ ຈົວ. ໄປຫາຕູນມາຈັກ ຕູນມາຈັກ ເນາະ. ກໍປະມານນັ້ນແຫຼະພີ່ນ້ອງເອີຍເນາະ ນີ້ ມາ ວ່າຊິມາອັນນັ້ນ ນຳເງິນຊ່ອຍເພິ່ນ ຢ້ານເພິ່ນນັບບໍ່ທັນ ທີ່ໄຫນໄດ້ພີ່ນ້ອງເອີຍ ອັນນັ້ນບໍ່ໄດ້ນັບຊ້ຳ ກໍຄືບໍ່ໄດ້ຂາຍ ບໍ່ໄດ້ຂາຍບໍ່? ບໍ່ ບໍ່. ຖາມມື້ອື່ນ 17,500 ເນາະ ມື້ອື່ນຈະຂາຍ 17,500 ຈັ່ງເອົາ. ເອົາ ມັນນີ້ຊິມ້ຽນໃຊ່ເນາະ ເທິງລົດນີ້ບໍ່? ຊິໂຈມລົງບໍ່? ໂຈມເຮົາ ໄປ ເຮົາຊິໂຈມກໍໂຈມນະເຮົາ ບໍ່ໂຕ ໂຈມລົງບໍ່? ໂອ້ ໄປ ຊິຊ່ອຍບັດນີ້ ດີແລ້ວບໍ່ທັນໄດ້ເມືອນີ້ ໂຈມໃສ່ບັດນີ້. ໂອ້ ໂອ້ຍ ຕາຍແລ້ວເຮີ້ຍ ເອົາຈິງເດ້ບັດນີ້ນະ ຫ້ວຍ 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 ຢ່າເດ້ເຮີ້ຍ ໃຈເຢັນຕິ ຫົວໜ້າ ປາດໂທ້ ໄດ້ບໍ່ 40 ໄດ້ບໍ່? 40 ໂລ 40 ປາຍ 50. ໂອ້ ປ້າ ຊິເອົາຈັກແຖວ? ເອົາສີ່ແຖວເລີຍ ຫ້າແຖວ. ຖືກແທ້ ຜູ້ຊາຍຊິແບກໃຫ້ຜູ້ຍິງຫັ້ນຖືກ້ອງ ນ້ອງເອີຍ ໂອ້ຍ ໂອ້ຍ ບາດນີ້ເນາະ ກໍບໍ່ຢ້ານເນາະ 20 ສອບໜຶ່ງນີ້ ໂອ້ຍ 20 ປາຍ. ໃຫ້ນ້ອງອຳພອນຖືກ້ອງໄປ ຮະ ໂອ້ຍ ໂອ້ຍ ພີ່ນ້ອງເອີຍ ສຸດຍອດ ບໍ່ໃຫ້ວ່າເລີຍ. ເອົາ ຢາກວ່າ 40 ປາຍພຸ້ນນະ ກິນອີ່ມໃໝ່ໆ 50 50 ກໍມີເດ້ ມີບໍ່? ກຳລັງກິນເປັບຊີໃໝ່ໆ ບໍ່ຮູ້ວ່າຊິຫຍໍ້ເດ້ ກິນນ້ຳອັດລົມເຂົ້າໄປ ເອົ້າ ໂອ້ຍ ໄຫວເດີ ພັນນີ້ເດີ ສອງ ສີ່ ຫົກ ແປດ 10 ສອງ ສີ່ ໂອ້ ຝາບາດປົກ ໃສ່ແຖວນີ້ກໍໄດ້. ໂອ້ຍ 50 ໄດ້ເດ້. ສອບອີ່ສັງນີ້ ສອບໝູບໍ່ແມ່ນ? ໂອ້ ສອບນີ້ໃຫຍ່. ຕອນນັ້ນເດ້ ເອົາລົງມາເລີຍ ແລ້ວກໍເບິດແລ້ວກໍແລ້ວໄປ ແມ່ນບໍ່? ແລ້ວແລ້ວບັດນີ້ ໂອ້ຍ ຮຽບຮ້ອຍພີ່ນ້ອງເອີຍ. ອີ່ສັງໄກ່ ເອເດ ໄກ່ນອນ ໄກ່ນອນພີ່ນ້ອງເອີຍ. ພີ່ ສອບໜຶ່ງ 50 ໂລບໍ່ຕ່ຳເນາະ. 50 ເອີ 50 ພຸ້ນເດ້ນີ້ ບໍ່ຢາກໃຫ້ວ່າແລ້ວເດ້ 50 ໂລນີ້ ປະມານນັ້ນແຫຼະພີ່ນ້ອງເອີຍ. ພີ່ ໂອ້ຍ ແຂນຢາກວ່າລອຍ 50 ໂລນ້ອຍໆ. ເອີ ມື້ນີ້ຊິກັບເດ້ ມື້ນີ້ເດ້ ມື້ອື່ນຊິໄປຫັ້ນຕໍ່ແລ້ວເນາະ. ເອີ ໄປຫັ້ນຕໍ່ ພວກຂ້ອຍວ່າຊິໄປອັນນັ້ນ ໄປຊຽງ ປັ່ນເຂົ້າ ປັ່ນເຂົ້າບ່າວນົງ. ຖ້າວ່າບໍ່ໄດ້ປັ່ນຫັ້ນກະຈຶ່ງຊິໄປເກັບຊອຍ ຊິໄດ້ແຊັດໃສ່. ເອີ ໄປ ໄປໄດ້ນີ້ ນີ້ ເມືອໄດ້ນີ້. ເອີ ຂອບໃຈ ຂອບໃຈຄືກັນ. ໄປ ດຽວຈັ່ງວ່າກັນພີ່ນ້ອງເອີຍ. ໂອ້ຍ ທາງບ່າວໂກເອງກະມາຍໍຊອຍ ແລ້ວກະເກັບຊອຍໜ້ອຍໜຶ່ງນີ້ແຫຼະພີ່ນ້ອງ ກະບໍ່ຫຼາຍດອກ. ເມື່ອຍ ແຕ່ວ່າແຂນຢາກ ຄືວ່າຢາກລອຍໆເລີຍ. ກະສອບໜຶ່ງປະມານ 50 ແມ່ນ ປະມານນັ້ນແຫຼະ. ມັນຍາວສອບ ແມ່ນ ມັນຍາວ ເພາະວ່າມັນໃຫຍ່ແດ່. ພີ່ນ້ອງເອີຍເນາະ ກະທາງບ່າວໂກເອງກະຊິໄດ້ຈົບຄລິບເດີ ພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວໂກ ແລະກະບ່າວຊາຍ Channel ເນາະພີ່ນ້ອງເນາະ. ເພິ່ນມືໃໝ່ ກະເພິ່ນໄດ້ຖ່າຍຄລິບໜຶ່ງເນາະ. ໂດຍ ໄດ້ຖ່າຍຄລິບໜຶ່ງພີ່ນ້ອງ. ເກືອບບໍ່ໄດ້ຖ່າຍອັນນັ້ນ ເກືອບໄປບໍ່ທັນພີ່ນ້ອງເອີຍ. ແຄ່ນີ້ເພິ່ນຍັງຢູ່ຢູ່ ກະດີ ກະໄດ້ຊ່ອຍເພິ່ນນຳພີ່ນ້ອງເນາະ. ມື້ນີ້ກະອວຍພອນໃຫ້ຜູ້ໃຫຍ່ທຸກທ່ານເນາະ ຜູ້ເພິ່ນເບິ່ງຢູ່ນີ້ເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ນອນຫຼັບກໍໄດ້ເງິນໝື່ນ ຕື່ນຂຶ້ນມາໃຫ້ໄດ້ແກ້ວມະນີໂຄດທັງພໍ່ທັງແມ່ເດີພີ່ນ້ອງເດີ. ບ່າວໂກກໍຊິໄດ້ໂຕລາໄປກ່ອນພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເດີພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.